ພິທີມອບຮັບໜ້າທີ່ລະຫວ່າງທ່ານ ສົມໃຈ ຄຸນພະໄຊ ຫົວໜ້າຫ້ອງວ່າການແຂວງບໍລິຄຳໄຊຜູ້ເກົ່າ ກັບທ່ານ ທອງມະນີ ໂຄດປັນຍາ ຫົວໜ້າຫ້ອງວ່າການແຂວງຜູ້ໃໝ່ ແລະ ທ່ານ ທອງມະນີ ໂຄດປັນຍາ ເລຂາຄະນະບໍລິຫານງານຊາວໜຸ່ມແຂວງບໍລິຄຳໄຊຜູ້ເກົ່າ ກັບທ່ານ ລົມເຢັນ ສີສຸວົງ ເລຂາຄະນະບໍລິຫານງານຊາວໜຸ່ມແຂວງຜູ້ໃໝ່ ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 6 ພະຈິກ 2025 ຢູ່ຫ້ອງປະຊຸມຫ້ອງວ່າການແຂວງ ໃຫ້ກຽດເຂົ້າຮ່ວມຂອງທ່ານ ສອນທະນູ ທຳມະວົງ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງບໍລິຄຳໄຊ, ມີແຂກຖືກເຊີນຈາກກົມກອງ, ພະແນກການ, ຫ້ອງການອ້ອມຂ້າງແຂວງ ພ້ອມດ້ວຍພະນັກງານຫຼັກແຫຼ່ງ, ພະນັກງານວິຊາການ, ຫ້ອງວ່າການແຂວງ, ຊາວໜຸ່ມແຂວງເຂົ້າຮ່ວມ. ສະຫາຍ ເພັດສະໄໝ ໄຊຍາທິຈັກ ກຳມະການຄະນະປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງບໍລິຄຳໄຊ ໄດ້ຂຶ້ນຜ່ານນິຕິກຳຂອງຂັ້ນເທິງຫຼາຍສະບັບ ໂດຍອີງຕາມມະຕິກອງປະຊຸມສະພາປະຊາຊົນແຂວງບໍລິຄຳໄຊ ວ່າດ້ວຍການຮັບຮອງເອົາຮອງປະທານຄະນະກຳມະການປົກຄອງແຂວງບໍລິຄຳໄຊ ແລະ ກຳມະການຄະນະກຳມະການປົກຄອງແຂວງບໍລິຄຳໄຊ. ຜ່ານການຄົ້ນຄວ້າພິຈາລະນາປະກອບຄຳຄິດເຫັນຢ່າງເລິກເຊິ່ງ, ຖີ່ຖ້ວນຂອງບັນດາສະມາຊິກສະພາປະຊາຊົນແຂວງ ໃນກອງປະຊຸມສະໄໝວິສາມັນເທື່ອທີ 3 ຂອງສະພາປະຊາຊົນແຂວງບໍລິຄຳໄຊຊຸດທີ 4, ກອງປະຊຸມຕົກລົງຮັບຮອງສະເໜີແຕ່ງຕັ້ງທ່ານ ສົມໃຈ ຄຸນພະໄຊ ກຳມະການຄະນະປະຈຳພັກແຂວງ, ຫົວໜ້າຫ້ອງວ່າການແຂວງ ເປັນຮອງປະທານຄະນະກຳມະການປົກຄອງແຂວງບໍລິຄຳໄຊ ໂດຍອີງຕາມກົດໝາຍວ່າດ້ວຍການປົກຄອງທ້ອງຖິ່ນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ສະບັບປັບປຸງ ແລະ ນິຕິກຳທີ່ກ່ຽວຂ້ອງ, ເຈົ້າແຂວງບໍລິຄຳໄຊຕົກລົງເຫັນດີຍົກຍ້າຍທ່ານ ທອງມະນີ ໂຄດປັນຍາ ກຳມະການພັກແຂວງ, ເລຂາຄະນະບໍລິຫານງານຊາວໜຸ່ມແຂວງ ໄປຮັບໜ້າທີ່ໃໝ່ຢູ່ຫ້ອງວ່າການແຂວງ. ຕົກລົງແຕ່ງຕັ້ງທ່ານ ລົມເຢັນ ສີສຸວົງ ກຳມະການພັກແຂວງ, ຮອງປະທານຄະນະກຳມະການເສດຖະກິດ, ແຜນການ ແລະ ການເງິນ ສະພາປະຊາຊົນແຂວງ ເປັນເລຂາຄະນະບໍລິຫານງານຊາວໜຸ່ມແຂວງບໍລິຄຳໄຊ. ເປັນກຽດມອບຂໍ້ຕົກລົງໂດຍທ່ານ ສອນທະນູ ທຳມະວົງ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງບໍລິຄຳໄຊ. ຈາກນັ້ນ, ຫົວໜ້າຫ້ອງວ່າການແຂວງຜູ້ເກົ່າກັບຜູ້ໃໝ່ ແລະ ເລຂາຄະນະບໍລິຫານງານຊາວໜຸ່ມແຂວງຜູ້ເກົ່າກັບຜູ້ໃໝ່ ໄດ້ລົງນາມເຊັນບົດບັນທຶກມອບຮັບໜ້າທີ່ຮ່ວມກັນ, ໂດຍມີການນຳຂັ້ນແຂວງ, ພະນັກງານຫຼັກແຫຼ່ງ, ພະນັກງານວິຊາການ, ຫ້ອງວ່າການແຂວງ, ຊາວໜຸ່ມແຂວງເຂົ້າຮ່ວມເປັນສັກຂີພິຍານ.